ເອົ້າ ສາເຫດ ສາເຫດ ສາເຫດຄວາມກະ ເພາະວ່າບໍ່ຢາກໃຫ້ຟັງພໍ່ແລະແມ່ເຂົາຊິຄິດວ່າເຮົາໄດ້ເຮັດກັບລູກເຂົາໂພດ. ແມ່ນບໍ່? ເຮັດກັບລູກເຂົາໂພດ ເພາະວ່າມັນເປັນຄະດີໃຫຍ່ແລ້ວ. ບໍ່? ເປັນຄະດີໃຫຍ່. ແຕ່ວ່າທາງພໍ່ກັບແມ່ເພິ່ນມາຫາເຮົາບໍ່? ມາຢູ່ ມາຍອມ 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 ມາຍອມຊຳລະພາສີໃຫ້. ເຮົາກໍອະໄພໃຫ້ ໃຫ້ເຮົາໄປເຮັດປັບໃໝໃສ່ໂທດ ເອົາເງິນເປັນ 9 ລ້ານ 10 ລ້ານບໍ່ ເອົາຕາມໃຈ ຈິດໃຈເພິ່ນມັດແຂນ. ໃຈເພິ່ນມັດແຂນ. ໂດຍ. ແຕ່ຄື ໃຫ້ລ້ານຫ້າ. ເທົ່າໃດເກາະ? 1,500,000 ບາດ 1,500,000 ກີບ. ໂອ້ ວ່າ 1,500,000 ບາດນະເນາະ. 1,500,000 ກີບ. ເອີ 1,500,000 ກີບ. ໂດຍ. ມາຜູກແລ້ວບໍ່? ມາຜູກມາແລ້ວ ແຕ່ເອົາເງິນມາມອບໃຫ້ ແຕ່ບໍ່ທັນໄດ້ເຮັດຫຍັງ ຊິຫາມື້ຢູ່. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານ ພໍ່ແມ່ພີ່ນ້ອງທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ. ພົບພໍ້ກັບບ່າວຈິດຄືເກົ່າ ມື້ນີ້ວັນນີ້ເນາະ ຫຼັງຈາກວ່າບໍ່ໄດ້ມາຫາທາງໝູ່ບ້ານຂອງທາງນ້ອງໆເພິ່ນຕັ້ງແຕ່ດົນແລ້ວລະ ພີ່ນ້ອງເອີຍ. ເນື່ອງຈາກວ່າໄປທາງນັ້ນແດ່ ມາທາງນີ້ແດ່ເນາະ. ກັບອີກຢ່າງ ມື້ນີ້ກະດຽວຊິເຂົ້າໄປຖາມໄຖ່ເບິ່ງກ່ອນວ່າເຮັດຕັ້ງແຕ່ມື້ໃດເນາະ. ມື້ກ່ອນເນາະ ບ່າວຈິດມາລະຄືມາຖືກຊ່ວງນ້ອງໆເພິ່ນໄປງານດອງເນາະ. ມາມື້ນັ້ນບ່າວຈິດເອງກໍບໍ່ໄດ້ຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ກໍເລີຍຕັດສິນໃຈພຸ້ນແຫຼະວ່າ ດຽວທາງນ້ອງໆເພິ່ນແລ້ວການແລ້ວງານ ດຽວຊິເຂົ້າມາອັບເດດໃໝ່ວ່າຊັ້ນນະ. ພໍ່ແມ່ພີ່ນ້ອງ FC ເພິ່ນກໍວ່າ ເອີຍ ບ່າວຈິດເອີຍເນາະ ມາອັບເດດທາງນີ້ແດ່ເດີວ່າຊັ້ນ. ມາເດີ ພໍ່ແມ່ພີ່ນ້ອງເດີ ມາແລ້ວ ມາແລ້ວ. ເອົາ ຈັ່ງໃດກໍຄືວ່າ ດຽວຊິເຂົ້າໄປອັບເດດເບິ່ງກ່ອນເນາະ ເຮັດຮອດຂັ້ນຕອນໃດແລ້ວ ພີ່ນ້ອງເອີຍ. ກະວ່າພໍ ກະວ່າຍັງຢູ່ຢູ່ບໍ່ ອຸປະກອນຂອງເຮົາເນາະ ພໍດີຢູ່ບໍ່ ເລື່ອງປູນເລື່ອງປີນເນາະ. ເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ຮູ້ສຶກແປກໆໃນຕົວເອງແດ່ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ດຽວຊິເຂົ້າໄປອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ. ເຈັບຄໍ ພີ່ນ້ອງເອີຍ ໂອ້ຍ ວ່າ ບ້ານນ້ອງຖ້ວຍທອງເດີເນາະ ກຳລັງເຮັດຢູ່ ພີ່ນ້ອງເອີຍ ກຳລັງເຮັດ ກຳລັງແຕ່ງ. ຫ້ອງທາງນັ້ນໜ້າຈະແລ້ວແຫຼະ ເບິ່ງນີ້ເນາະ ພີ້ ຫ້ອງທາງນີ້ນະ ງາມໆໄດ໋ ພີ່ນ້ອງເອີຍ. ພີ້ ທາງຊ່າງເຮົາເນາະ ຊ່າງເຈື່ອນເດ້ນີ້ເນາະ. ລະວັງໝາກມ່ວງເຈົ້າເດີເນາະ ຄຸລົງກັນນະ ກອງຂີ້ດິນຊາຍນະ ແຊບປານຫຍັງເດ້. ເອີ ມາເບິ່ງກ່ອນ ມາເບິ່ງກ່ອນ ກຳລັງເຮັດ ກຳລັງເຮັດ. ອ້າວ ນ້ອງໆເດີ ອ້າວ ສະບາຍດີ ສະບາຍດີ. ແລ້ວບໍ່ທາງນັ້ນ? ແລ້ວເດ້ເນາະ ຍັງແຕ່ຫ້ອງດຽວນີ້ບໍ່? ເອົາແລ້ວ ພີ່ນ້ອງເອີຍ ມາເບິ່ງ ມາເບິ່ງກ່ອນຊະເນາະ. ມາເບິ່ງທາງນີ້ກ່ອນ. ໂອ້ ເບິ່ງເດີ ສວຍງາມ ສວຍງາມເນາະ ງາມຫຼາຍ. ເບິ່ງ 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 ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ໂອ້ ງາມແທ້ ພີ່ນ້ອງເອີຍ ພຸ້ນເນາະ. ສ່ຳນີ້ກໍບຸນວາສະໜາມີແລ້ວ ພີ່ນ້ອງເອີຍເນາະ. ພຸ້ນ ແລ້ວບໍ່ຫ້ອງນີ້ມື້ນີ້? ແລ້ວເນາະ. ມາເບິ່ງກ່ອນ ມາເບິ່ງກ່ອນຊັ້ນ. ໂອ້ ມີຊ່າງມາເຮັດເສີມບໍ່ນີ້? ໂດຍ ຫາບໍ່? ຫາເພິ່ນມາຊ່ອຍ. ເອີ ເອົາ ສະບາຍດີເດີ ສະບາຍດີ. ສະບາຍດີ. ເອົ້າ ພໍ່ຊົງ ສະບາຍດີ. ເອີ ໃສ ໂອ້ ຍັງແຕ່ເທົ່ານັ້ນລະວະ. ໂອ້ ພີ້ເດ້ ແລ້ວເບິດແລ້ວ ພີ່ນ້ອງເອີຍເນາະ ແລ້ວເບິດແລ້ວ. ທາງນີ້ກໍໄດ້ ຊິເອົາໃຫ້ແລ້ວເລີຍນະເນາະ ຂ້າງໃນນີ້ເນາະ. ແລ້ວກໍບຸກຕໍ່ຂ້າງນອກ. ບຸ ຕໍ່ຢູ່ຂ້າງນອກເພິ່ນວ່າ. ເຮັດຈັກມື້ກ່ອນນ້ອງ? ແມ່ນໆ ບໍ່ ເລີ່ມຕົ້ນຈາກມື້ນັ້ນມື້ດອງເນາະ ມື້ດອງນັ້ນບໍ່ໄດ້ເຮັດແນ່ນອນເນາະ ມື້ດອງ. ຈົບຈາກດອງມາແມ່ນເຮັດເລີຍແມ່ນບໍ່? ແມ່ນ. ໂອ້ ມື້ນັ້ນອ້າຍມາກໍເລີຍ ເອົ້າ ວ່າ ມາເຫັນທັງບໍ່ມີໃຜຢູ່ເຮືອນກໍກັບອອກໄປ. ມາຢູ່ເຖິງ ມາບໍ່ເຖິງມື້ມັນເດ້. ເນາະ ເປັນທາງຊ່າງແກ້ວເພິ່ນ. ສະບາຍດີ ຊ່າງແກ້ວ ສະບາຍດີ. ອໍ ແລ້ວແທ້ໆ ມື້ນີ້ທາງໃນເນາະ. ທາງໃນແລ້ວແນ່ນອນ. ຄັກແລ້ວບາດນີ້ຫວາ. ເປັນໃດເລື່ອງປູນເຮົາເດ້? ໂຕນີ້ບໍ່? ຍັງໂຕນີ້ບໍ່? ຍັງຈັກສອບກ່ອນ? ຄືສອບ. ປະມານ 12 ເນາະ. ປະມານ 10 12 ກະວ່າໄດ້ຈັກພາບາດນີ້? ທາງນອກມັນຊິຫຼາຍເດ້ເນາະ ຫຼາຍກວ່າເດ້. ໃຊ້ເປືອງກວ່າທາງໃນເດ້ເນາະ. ປານສອງສອບບໍ່ຈັກເນາະ. ສອງບໍ່? ຫຼາຍພາສອງສອບ. ອັນນີ້ຍັງບໍ່ສອງເລີຍ. ເອົາສາມແລ້ວບໍ່? ໄດ້ສະບາຍ. ສາມຢູ່ກໍມີເບິດແລ້ວສອງ ຫາກໍໄດ້ແຕ່ຕົວເທິງ. ອໍ ສາມເນາະ ສາມສາມເກົ້າຕິ. ສອງ ສາມ ປະມານສີ່ຝາເນາະ ແມ່ນບໍ່? ກໍຄ່າວປະມານສີ່ຝາເນາະ ຄືຊິສຳເລັດ ຄືຊິເບິດຫັ້ນນະພີ່ນ້ອງ. ຍັງໄດ້ອີກສີ່ ຍັງອີກສີ່ເນາະ. ທາງນອກເຮົາຍັງເທົ່າໃດຊິ? ຍັງໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຍັງແປດຝາ. ໂອ້ ຍັງແປດຝາເນາະ. ທາງນອກມັນບໍ່ຫຼາຍແລ້ວນະ. ໂອ້ ຕ້ອງເສີມອີກໄດ໋ນີ້ເນາະ. ໂດຍ ຕ້ອງມີອີກເດີພີ່ນ້ອງເດີເນາະ. ຕ້ອງມີອີກປະມານຈັກ 10 ພຸ້ນແຫຼະເນາະ. ໂດຍ ເພື່ອວ່າເຮົາບັນດຸງບັນໄດເນາະ. ໂດຍ ບັນດຸງບັນໄດນຳແດ່. ໂອ້ ແດດຝົນໄດ໋ນີ້ເນາະ ພຸ້ນ. ຝົນກໍຊິຕົກເດ້ພີ່ນ້ອງເອີຍ. ໜ້າຈະຕົກຢູ່ມື້ນີ້. ເອົາເດ້ ເອົາເນາະ. ມື້ນີ້ກໍ ໂອ້ ໂຕ ລົດເນາະ ຜົມກິນນີ້ຄືຮົ່ມວ່ະ ກາງແດດເລີຍພີ່ນ້ອງເອີຍ. ດຽວມັນກໍຮົ່ມເນາະ. ພໍ່ນ້ຳບຸງມື້ນະ. ອໍ ເຫັນຢູ່ ເຫັນຢູ່ບໍ່ລົດເຮົາກາຍ? ບໍ່ໄດ້ ບໍ່ໄດ້ເບິ່ງຫຍັງເດ້ເນາະ. ບໍ່ໄດ້ເບິ່ງ. ຄົນຫຼາຍເດ້ມື້ນະເນາະ. ໂດຍ ຄົນຫຼາຍເດ້ນີ້ວ່າ ມາເນາະ. ແມ່ນ ປ້າ ຕ້ອງໃສ່ກັນ. ຄືວ່າເຫັນຈຸບ່າວແວມາກໍຈຸຊີ້ນໄວ້ຢູ່ວ່າ. ໃຫ້ຊອຍຈຸຢູ່ຊຸດໜຶ່ງ. ບໍ່ເຫັນວ່າ ມາຢູ່ ມາພໍດີເຂົາມາຫານີ້ ເຫັນນ້ອງພອຍ ເຫັນນ້ອງພອຍກໍເລີຍວ່າ ເອົ້າ ທັງໄປເບິດແລ້ວວ່າຊັ້ນ ອອກເບິດແລ້ວ ກໍເລີຍໄປສົ່ງບັດເຊີນໃຫ້ກັບທັງເບົາດີ ແລ້ວກໍເມືອເລີຍມື້ນັ້ນ. ເອົ້າ ແບບບັດເຊີນນ້ອງລາຕີເດ້. ໂອ້ ໃສ່ຫຼາຍເນາະ. ມັນບໍ່ໄດ້ໄປ ບໍ່ໄດ້ໄປບໍ່ວານນີ້? ໄປຢູ່. ໂອ້ ເປັນໄຂ້ ເປັນໄຂ້ບໍ່ວານ? ເພາະສຽງແປກໆເນາະ ຍັງບໍ່ເຊົາຢູ່ຕັ້ງແຕ່ກີ້ພຸ້ນນະ. ຕາໂຕ ຍາວດີເນາະ. ເຊົາໄດ້ກິນນ້ຳແຂງຕື່ມ ມື້ງານນະ. ບໍ່ກິນບໍ່ໄດ້ເນາະ ແມ່ນບໍ່? ກິນນ້ຳເຢັນມັນຮ້ອນ. ປາກໝໍ້ກໍ ເດີ ພີ່ນ້ອງເອີຍ ເອົາຊະເນາະ. ແນວນີ້ແຫຼະ ມື້ນີ້ກໍມາອັບເດດກ່ອນ ບໍ່ໄດ້ມາແຕ່ເຫິງແລ້ວເນາະ. ມີແຕ່ບຸກບ້ານນ້ອງສີທອງເນາະ. ໂດຍ ບ້ານນ້ອງໄຊຫຼ້າ ຄືເຮົາຮູ້ແຫຼະພີ່ນ້ອງເອີຍ ຍັງຫຼາຍຢ່າງຢູ່ທີ່ວ່າຍັງບໍ່ທັນໄດ້ມີເນາະ. ໂດຍ ກໍເລີຍໂຈະໄວ້ ເພາະວ່າມັນບໍ່ມີອຸປະກອນ ແລະ ມາບຸກຕໍ່ຢູ່ທີ່ ອັນນ່າ ບ້ານນ້ອງສີທອງ ພໍໄດ້ແບ່ງປັນກັນ. ຖືວ່າຊ່ຳນີ້ກໍ ປາໂຕ ສວຍງາມແລ້ວພີ່ນ້ອງເອີຍ. ງາມ. ເຮີ້ຍ ຫາບ່ອນນັ່ງດູ ຫາບ່ອນນັ່ງ ຫາບ່ອນນັ່ງ. ຄືຍິນຂ່າວເປັນຈັ່ງໃດ ໃນເລື່ອງນ້ອງສີທອງ? ໂອ້ ຍົກເລີກບໍ່? ຍົກເລີກ ຍົກເລີກກໍດີ ບໍ່ເອົາຄວາມ ບໍ່ເອົາຄວາມ. ໂດຍ ໄປໆ ເຂົ້າໄປໄດ້ພຸ້ນເນາະ. ບໍ່ເອົາຄວາມຕິ ເອີຍເນາະ FC ເພິ່ນກໍວ່າ ເອົ້າ ວ່າຊັ້ນ. ເປັນໄປແນວນັ້ນແຫຼະບໍ່ ຈິດວ່າຊັ້ນ ກໍເລີຍວ່າ ດຽວຊິມາຖາມໄຖ່ໃຫ້ຮູ້ລະອຽດກ່ອນ ພີ່ນ້ອງເອີຍ ຍອມແບບໃດເນາະ ຍົກເລີກແບບໃດ ກະຟັງຄ່າວໆໄປ ພີ່ນ້ອງເອີຍ ເພາະວ່າ ເອົ້າ ວ່າມື້ນີ້ດຽວຊິມາຖາມຊ່າງແກ້ວກ່ອນ ເພາະວ່າເຮົາກໍຕິດຕາມຂ່າວມາກໍຕັ້ງແຕ່ຊ່ວງແລກເລີຍເນາະ. ເອົາ ນັ້ນແຫຼະພີ່ນ້ອງເອີຍ ເອົາ ສາເຫດ ສາເຫດຄວາມກະເພາະວ່າບໍ່ຢາກໃຫ້ພວກຟັງພໍ່ແລະແມ່ເຂົາຊິຄິດວ່າເຮົາໄດ້ເຮັດກັບລູກເຂົາໂພດ ແມ່ນບໍ່? ເຮັດກັບລູກເຂົາໂພດ ເພາະວ່າມັນເປັນຄະດີໃຫຍ່ແລ້ວ ບໍ່? ເປັນຄະດີໃຫຍ່ ເປັນຄະດີແບບຄອບຄອງອາວຸດ ຄອບຄອງອາວຸດເຖື່ອນ ໂດຍບໍ່ໄດ້ຮັບໃບອະນຸຍາດ. ອັນນີ້ຄືເອີ້ນວ່າເປັນຄະດີໃຫຍ່ເນາະ. ຄະດີໃຫຍ່ແລ້ວ ຖືວ່າທາງເຈົ້າໜ້າທີ່ເພິ່ນເລີຍເວົ້າໃຫ້ຟັງເລີຍ ຕົວນີ້ເລີຍຍົກເລີກບໍ່ຄວາມ ແຕ່ມອບໃຫ້ເຈົ້າໜ້າທີ່ ແຕ່ຄົນເພິ່ນກໍຍັງບໍ່ໄດ້ປ່ອຍ ເພາະວ່າຈຳຄຸກແບບອັນທາງຄະດີອາຍາຕໍ່. ໂອ້ ທາງລັດເຂົາເຈົ້າເຮັດເອງເລີຍບັດນີ້ ໂດຍ ບໍ່ໄດ້ກ່ຽວກັບທາງເຈົ້າບັດນີ້. ໂດຍ ເພາະວ່າເຮົາບໍ່ຢາກຫຍຸ້ງກ່ຽວກັບເພິ່ນ. ຖ້າເຮົາຊິກໍ່ຫອຍໄປນຳ ພໍ່ແມ່ເຂົາກໍ ມຶງສັງຄືໃຊ້ຜະລຶກແທ້ ໃຊ້ອຳນາດຜະລຶກແທ້. ຢ້ານຈະເອົາວ່າເອກອ້າງຈັ່ງຊັ້ນຈັ່ງຊີ້. ແຕ່ວ່າທາງພໍ່ກັບແມ່ເພິ່ນມາຫາເຮົາບໍ່? ມາຢູ່ ມາຍອມ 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 ມາຍອມຄຳລາວບາສີໃຫ້. ເຮົາກໍອະໄພໃຫ້ ໃຫ້ເຮົາໄປເຮັດປັບໃໝໃສ່ໂທດ ເອົາເງິນເປັນ 9 ລ້ານ 10 ລ້ານ ບໍ່ເອົາຕາມໃຈ ຈິດໃຈເພິ່ນມັດແຂນ ໃຈເພິ່ນມັດແຂນ. ໂດຍ ແຕ່ຄື ໃຫ້ລ້ານຫ້າ ເທົ່າໃດເກາະ? 1,500,000 ບາດ 1,500,000 ກີບ. ໂອ້ ວ່າ 1,500,000 ບາດນະເນາະ. 1,500,000 ກີບ. ເອີ 1,500,000 ກີບ. ໂດຍ ມາຜູກແລ້ວບໍ່? ມາຜູກ ມາແລ້ວ ແຕ່ເອົາເງິນມາມອບໃຫ້ ແຕ່ບໍ່ທັນໄດ້ເຮັດຫຍັງ ຊິຫາມື້ຢູ່. ໂອ້ ຫາມື້ ຫາມື້ຫາຍາມຢູ່. ມາຊ່ວງແລກໆ ເພິ່ນວ່າແນວໃດກໍຊ່າງແກ້ວ? ກໍມາແລກໆ ກໍມາຂໍອ່ອນຂໍຍອມ ຂໍອ່ອນຂໍຍອມ ຂໍຍອມ ຍອມໄຫວ້ສາ. ໄຫວ້ສາ ຍອມຜິດ ຍອມຜິດ ທີ່ໄດ້ເຮັດ ທີ່ໄດ້ລູກ ຍອມຜິດຕາງລູກແທນນະ. ແຕ່ເຮົາກໍພໍຄຳຍອມແລ້ວ ພໍຟັງ ແລ້ວເຂົາທີ່ປຶກສາເຈົ້າໜ້າທີ່ ເຈົ້າໜ້າທີ່ກໍເລີຍອະທິບາຍໃຫ້ຟັງ ເລີຍຖອນກໍຖອນ ຖອນຄະດີຄວາມກໍຖອນ ຍັງໄດ້ຮັບເຄາະຕໍ່ຢູ່ນະ. ເຄາະຕໍ່ທາງອາຍາຕໍ່ຢູ່. ຖ້າຫາກວ່າທາງຊ່າງແກ້ວຍັງຕາມຍັງນຳຢູ່ນີ້ ສະແດງວ່າເຂົາເຈົ້າຍັງຊິໄດ້ໜັກຕື່ມເຂົາອີກແມ່ນບໍ່? ຕື່ມ. ອັນນີ້ຄືຄະດີຂອງເຮົາ ເຮົາປ່ອຍວາງໄປແລ້ວ ປ່ອຍໃຫ້ທາງກົດໝາຍບັດນີ້. ທາງກົດໝາຍ. ໂອ້ ແຕ່ ໂດຍ ຄົນກໍຍັງບໍ່ໄດ້ອອກ ຈັກມື້ໃດເພິ່ນຊິອອກ. ແຕ່ວ່າຄົນນີ້ບໍ່ຈັກເນາະ ແລ້ວແຕ່ ແລ້ວແຕ່ເພິ່ນເຄຍນຳເຈົ້າໜ້າທີ່. ແລະ ຄືໃນເລື່ອງວ່າໂຕທີ່ອອກມາແລ້ວນີ້ ຮັບປະກັນໃນນີ້ບັດນີ້ ຢ້ານຈັ່ງຊີ້ເພິ່ນ ເຮົາມີແບບໃດກໍ? ເພິ່ນກະມີບົດບັນທຶກເພິ່ນ ບົດບັນທຶກໄວ້ແມ່ນບໍ່? ໂດຍ ບົດບັນທຶກເອົາໄວ້ລະອຽດແລ້ວ. ໂດເນາະ ເວົ້າບໍ່ຊ່າງເດ້ ອອກມາບັດຄືວ່າຫັ້ນນະ ຜູ້ເຂົາເຈົ້າແຄ້ນຢູ່ວ່າຊັ້ນ ກໍເຮັດບົດບັນທຶກເປັນທີ່ຮຽບຮ້ອຍຕິ. ແຕ່ວ່າເພິ່ນກໍມາຂໍອ່ອນຂໍຍອມນຳ ກໍຄຶດ ໂດຍ ກໍເລີຍອະໄພໃຫ້ຊະຕິ. ໂດຍ ກໍມີຫຼາຍທ່ານຢູ່ FC ເພິ່ນກໍວ່າ ໂອ້ຍ ຢ່າຍອມເດີ ຊ່າງແກ້ວເດີ ວ່າຊັ້ນ. ກໍອັນນີ້ກໍສຸດແລ້ວແຕ່ວ່າເດີ ພີ່ນ້ອງເດີເນາະ. ເພິ່ນກໍມາຂໍອ່ອນຂໍຍອມນຳແລ້ວວ່າຊັ້ນຕິ. ຂໍອ່ອນຂໍຍອມແລ້ວ. ມັນຫຼາຍມື້ເດ້ເນາະ ແມ່ນບໍ່? ໂອ້ 30 ປາຍວັນ. ແຕ່ວ່າໃນເລື່ອງອັນນັ້ນຍັງບໍ່ຮູ້ເລີຍ. ບໍ່ຮູ້ວ່າເພິ່ນຊິຕັດສິນແບບໃດ. ທາງອາຍາເພິ່ນຊິຕັດສິນແບບໃດ 3 ເດືອນບໍ່ ຫຼື 6 ເດືອນ ຫຼື 5 ປີ. ປາໂທ້ເນາະ. ໂອ້ ຄະດີໃຫຍ່ເດ້ນີ້ເນາະ. ທຽບເທົ່າກັບຢາມ້າ 1 ກິໂລບໍ່ຄື 2 ກິໂລນະ ເພິ່ນເວົ້າ ເພິ່ນເວົ້ານະ. ໂດຍ ແຕ່ວ່າໃນເລື່ອງຄະດີອັນນີ້ເຮົາໄດ້ຊະ ຄະດີຜູ້ທີ່ວ່າຟັນນີ້ ເຮົາຍັງສືບຕໍ່ຫຼືວ່າຈັ່ງໃດ? ມັນກະ ທາງເຈົ້າໜ້າທີ່ກໍຄິດວ່າສອງຄົນນັ້ນແຫຼະເປັນຜູ້ກໍ່ເຫດ. ບໍ່? ໂດຍ ເພິ່ນກໍເວົ້າມາແລ້ວ. ວ່າຊື້ບໍ່ເຂົ້າບໍ່ອອກ ເຂົາເພິ່ນບໍ່ຍອມຂາຍ ບໍ່ຍອມຂາຍເນາະ. ໂດຍ ກໍສອງຄົນນັ້ນແຫຼະ ກໍສອງຄົນນັ້ນແຫຼະເນາະ. ໂດຍ. ເວົ້າໄປຊ່າງ ລາງເທື່ອ ລາງທີແບບຟັນຮຽບຮ້ອຍແລ້ວເນາະ ຟັນຮຽບຮ້ອຍ ບັດເມືອເອົາມາອີກເນາະ ຊ້ຳອີກກ່ອນນະ ວ່າຊັ້ນເນາະ. ອັນນີ້ຄວາມຄິດຂອງ ຈາກທີ່ເຮົາຄິດຊະເນາະ. ໂຍ ກໍເລີຍຖືກຈັບໄປ ແລ້ວກໍຕາມທີ່ທາງຊ່າງແກ້ວວ່າມາເລີຍ ຄືໃນເລື່ອງຄະດີນີ້ຄືຖອນຍົກເລີກ. ໂດຍ. ບໍ່ໄດ້ຫຍຸ້ງກ່ຽວກັນບັດນີ້. ໂດຍ. ອໍ ເອົາຊະພີ່ນ້ອງເອີຍ ກໍຟັງໄປເລື້ອຍໆເນາະ. ໂດຍ. ຟັງໄປເລື້ອຍໆວ່າມັນຊິເປັນຈັ່ງໃດ. ແຕ່ວ່າໃນເລື່ອງການປັບໃໝໃສ່ໂທດນີ້ ຄືບໍ່ໄດ້ຮ້ອງຂໍ ບໍ່ໄດ້ວ່າຈັ່ງໃດຕິ? ຮ້ອງຂໍບໍ່ໄດ້ວ່າໃດ ຕາມຈິດໃຈເພິ່ນ ເພິ່ນໃຫ້ເຮັດໄປໃດ ເຮົານັ້ນໄປຕາມນັ້ນ. ເພາະເຮົາບໍ່ຢາກສ້າງເວນສ້າງກຳ ເຊັ່ນທີ່ວ່າຊິປັບໃໝເອົາເງິນ 9 ລ້ານ 10 ລ້ານ ກໍຈັກຊິເອົາມາເຮັດຫຍັງ ເປັນເງິນມັນບໍ່ດີນະ. ມັນບໍ່ດີເນາະ. ບໍ່ຢາກເອົາມາໃຊ້. ມີແຕ່ ເນາະ ເງິນທີ່ສ່ວນມັດແຂນແລ້ວກໍມັດແຂນໃຫ້ອາຈານການຈັດຕັ້ງເລີຍ ແບບພວກນາຍບອກນາຍບ້ານກັນ ບອກ ປກສ ເພິ່ນໄປນຳ ມັດແຂນໃຫ້ເພິ່ນ ໃຫ້ມັນໝົດເລີຍ 9 ລ້ານ 5 ແສນ. ມັນບໍ່ອັນນັ້ນແລ້ວເນາະ ມັນບໍ່ດີແລ້ວວ່າຊັ້ນ. ດີລະ. ເນາະ ອັນນີ້ກໍໄດ້ພີ່ນ້ອງເອີຍ ຊິແລລູກເຕົ້າເປັນຄົນເຮັດ ພໍ່ແມ່ເປັນຄົນຮັບໂທດຮັບໜີ້ເນາະ. ໂດຍ. ແມ່ນຄວາມເພິ່ນວ່າເດ້ພີ່ນ້ອງເອີຍ ໂຕນີ້ເດ້. ໂອ້ຍ ມັນຫາກເປັນໄປແລ້ວບັດນີ້ເນາະ. ຄັນວ່າ ຄັນຊິເອົາຫຼາຍ ຄັນຊິອັນນັ້ນມາແລ້ວ ຊິມາທຸກກັບພໍ່ກັບແມ່ອີກນີ້ເນາະ ພໍ່ແມ່ເຂົາເຈົ້າອີກບັດນີ້. ທຸກແລ້ວ ເປັນກະເສຍມາກ ເສຍຫຼາຍ ເສຍຫຼາຍກວ່າເຮົາອີກ ເຮົາບໍ່ເທົ່າ. ເພາະວ່າມັນຕົກເປັນໃນຄະດີເນາະ ເປັນຄະດີອັນນີ້ແດ່ ມັນ ພະຍາຍາມຂ້ານຳແດ່ເນາະ. ມັນເປັນແນວນີ້ ເສຍນຳປືນອີກ ໂອ້ຍ ບໍ່ງ່າຍປານໃດ. ຈັກປືນຈັກບໍ່ຊ່າງເນາະ ມັນຫຼາຍຄະດີຄືວ່າຫັ້ນແຫຼະ. ທັງປືນທັງມີດທັງຫຍັງອີກ ເຂົາກໍໜ້າຈະທັນໝົດແລ້ວແຫຼະ. ທາງເຈົ້າໜ້າທີ່ໜ້າຈະໄດ້ໝົດ. ຂອງກາງທີ່ເຂົາແຈ້ງໄປຫັ້ນນະ. ໂອ້ ໄດ້ເບິດແລ້ວເນາະ. ໂດຍ ໄດ້ເອົາມາ ໄປທີ່ເອົາໄວ້ເບິດແລ້ວ ຈັກເພິ່ນຊິຊື້ໃໝ່ອອກມາກໍໄດ້ ຢູ່ເນາະ ເຮັດເອງກໍຍັງເປັນຢູ່ເນາະ ນ້ອງສວຍທອງ. ແຕ່ວ່າບໍ່ຈິດເອງກໍຍັງເຮັດເປັນເດ້ພີ່ນ້ອງເອີຍເນາະ ຄັນບໍ່ຢ້ານຜິດກົດໝາຍເນາະ. ເຮັດເປັນໄດ໋ ໃຜຢູ່ ໄວລຸ້ນປັດຈຸບັນນີ້ເຂົາເຮັດໄປໂລດເນາະ ແນວໃດມັນອັນນັ້ນດຽວນີ້ນະ. ປືນແກັບ ປືນອັນນີ້ນະພີ່ນ້ອງເນາະ ລູກແກັບເຮົານີ້ເນາະ. ແຕ່ຄາວຍັງນ້ອຍກໍເອົາໄປຍິງກະປອມຢູ່ພີ່ນ້ອງເອີຍ ບໍ່ຈິດເອງກໍໄດ້ເນາະ. ຄືວ່າແຫຼະ ມີແຕ່ມັນຈົບໄປແລ້ວຊິໄດ້ນີ້ ຊ່າງແກ້ວເພິ່ນກໍໃຫ້ອະໄພແຫຼະເນາະ. ຂໍວ່າບໍ່ຢາກໃຫ້ມັນມີເລື່ອງຕໍ່ກັນ ອອກມາແລ້ວ ເຮົາຄິດເຫັນໃນອະນາຄົດວ່າ ໂອ້ ມັນເອົາເງິນພໍ່ກັບແມ່ກູ ມັນປັບອັນນ່າ ກູແຮງແທ້ວ່າຊັ້ນ ວ່າຂໍອະນຸຍາດນຳເນາະ ເອົາມັນກ່ອນນາວ່າຊັ້ນນະ. ເຮົາບໍ່ຢາກປັບໄປຊັ້ນໄປຊັ້ນ ເຮົາເຮັດອອກມາເຮັດ ໂອ້ ຄິດບໍ່ຄິດເຮົາ ໂອ້ ເອົາເງິນຖືກແທ້. ແມ່ນ ບໍ່ຢາກໃຫ້ວ່າຊັ້ນຊະ ບໍ່ຢາກໃຫ້ວ່າ ຢ້ານເປັນເລື່ອງໃນຕອນຈຸດນີ້ນຳແດ່ແມ່ນບໍ່? ກໍຊິບໍ່ຢາກວ່າ ເອົ້າ ໃຫ້ເຂົາເຈົ້າວ່າມາເລີຍ ວ່າມາເລີຍ. ໂອ້ ກະຄິດເຫັນໃນອະນາຄົດນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ເຮົາເຄີຍໄປເຊີຍຫຼາຍໆບ້ານ ຊິໄດ້ໄປເນາະ. ໄປເຮັດງານບ່ອນນັ້ນບ່ອນນີ້ຫຼາຍໆບ່ອນຢູ່. ແມ່ນ ມີແຕ່ວ່າຄິດເຫັນໄວ້ນະພີ່ນ້ອງ ເລື່ອງທີ່ບໍ່ຢາກໃຫ້ມັນເປັນເລື່ອງເປັນລາວຕໍ່ກັນ ບໍ່ຢາກໃຫ້ມັນແກ້ໄປແກ້ມາເນາະ. ໂດຍ. ກໍເລີຍຢາກໃຫ້ມັນຈົບໆໄປເນາະ. ໂດຍ. ອັນນີ້ຄືສິ່ງທີ່ຊ່າງແກ້ວເພິ່ນຄິດໄວ້ພີ່ນ້ອງເອີຍ. ສ່ວນຄິດ ບັດມັນເກີດໄປ ເກີດໄປໄດ້ບໍ່ຮູ້. ແມ່ນ. ແຕ່ມັນເກີດມາ ຄິດໄວ້ລ່ວງໜ້າກໍຍັງເກີດຢູ່ກະ ຢາກໄດ້ເວົ້ານະ. ແຕ່ວ່າໃນເລື່ອງການເຈັບໂຕນີ້ ເພາະວ່າໂຕເຮົາ ເຮົາເພິ່ນໄດ້ເຈັບເນາະ. ແມ່ນ. ທັງເຈັບແດ່ ທັງເສຍຫາຍແດ່ເດ້ ທາງເຮົານີ້. ໂອ້ ໂອ້ ດີເດ້ທີ່ວ່າມັນຍັງຊ່ຳນີ້ຫັ້ນນະ. ຖ້າຫາກວ່າ ໂອ້ ເຖິງຂັ້ນບ່ອນມັນ ອັນນັ້ນກະ ອັນນັ້ນໃດ ບ່ອນຕາຍກະຕາຍໄດ໋ຫັ້ນນະ. ກໍຄິດເອົາຫັ້ນແຫຼະເນາະ ທາງຝ່າຍກໍລະນີກໍໄດ້ ເພາະວ່າມັນ ໂອ້ ມັນໂຫດອີ່ຫຼີໃນເລື່ອງທີ່ວ່າເຮົາ ໜຶ່ງມາຄືຖ້າເກັ່ງອີ່ຫຼີກະ ປັ້ນຕໍ່ປັ້ນ ໃຄແນ່ໄດ໋ເນາະ. ຍັງພໍວ່າກັນເນາະ. ພໍວ່າກັນໂຕນະ. ນີ້ມັນເປັນ ໂອ້ ແນວເອົາຊີວິດຄົນໄດ້ໂລດເດ້ໂຕນີ້ເນາະ. ປັ້ນກໍຄືກັນຫັ້ນແຫຼະເນາະ ຄຳວ່າຖືກບ່ອນ ມັນກໍຊິໄຄກວ່າເດັກກວ່າມີດກວ່າພ້າຢູ່ເນາະ ພໍໄດ້ກັ້ງ ຫຼັກປ້ອງກັນຕົວແດ່ເຮົາກໍໄດ້. ນີ້ປ້ອງກັນບໍ່ໄດ້ເດ້ນີ້ ພ້າເຂົາເຈົ້າມາເອົາມືປ້ອງກັນບັດ ໂອ້ຍ ບໍ່ແຮງອີກເນາະ. ເອົາຊັ້ນພີ່ນ້ອງເອີຍ ມີແຕ່ເບິ່ງໄປເນາະ ຟັງໄປ. ແຕ່ວ່າເພິ່ນບໍ່ຮູ້ເນາະວ່າເພິ່ນຊິອອກມາມື້ໃດ ບໍ່ຈັກ. ຍັງ 3 ເດືອນ. 3 ເດືອນບໍ່? ມັນໄດ້ຮອດເດ້ ເດືອນກວ່າ. ຮອດເດືອນກວ່າບໍ່? ບໍ່ຈ່ອຍຜອມໄປບໍ່ນີ້ເນາະ? ສ່ຳມາປີເດ້ຕິ. ເຂົ້າບ່ອນຫ້ອງພັກຫ້ອງອັນນາຂັງ ພີ່ນ້ອງເອີຍ ມັນເປັນແນວນັ້ນເດ້. ຈັ່ງໃດເພິ່ນຈັ່ງວ່າບໍ່ມີໃຜຢາກເຂົ້ານະເນາະ. ເອົາ ຖືວ່າຊັດເຈນແລ້ວລະ ໄດ້ຍິນທາງແກ້ວວ່າ ເພິ່ນມາເວົ້າແຕ່ເຫິງແລ້ວວ່າ. ໂອ້ ມາຂໍອ່ອນຂໍຍອມ ແຕ່ກີ້ຍັງວ່າ ແຕ່ກີ້ຍັງແບບບໍ່ໄດ້ຄ່ອຍເວົ້ານຳກັນເລີຍແຕ່ກີ້ນະ. ໂອ້ ເຈົ້າກໍຄຶງ ຂ້ອຍກໍຄຶງເດ້ເນາະ ຕອນກີ້ເນາະ. ເພິ່ນຄິດວ່າຊິເອົາເຮົາຊະນະ. ເອົາເຮົາຊະນະຢ່າງດຽວ. ເພາະວ່າເພິ່ນຄິດລູກວ່າລູກເພິ່ນບໍ່ໄດ້ທຳຜິດເດ້. ບໍ່ໄດ້ເຮັດຫຍັງ ວ່າລູກເພິ່ນບໍ່ໄດ້ເຮັດຫຍັງ. ເຂົາເຈົ້າເພິ່ນຖາມລູກ ວ່າລູກບໍ່ໄດ້ເຮັດຫຍັງນະ. ບໍ່ໄດ້ເຮັດນະ ບໍ່ໄດ້ເຮັດນະຕິ. ບໍ່ໄດ້ເຮັດ ເພິ່ນປະຕິເສດ. ເບິ່ງຕິ ຊິເອົາກ່ອນນະ ເອົາໃສ່ຮ້າຍລູກນີ້ເນາະ ວ່າຊັ້ນເດ້ເນາະ. ໂອ້ ວັນນີ້ກໍໄດ້ເອົາ ສົງໄສມັນປະໄວ້ກໍ ມັນກໍຊິ ຄືຊິຫຶງໄປວ່າຊັ້ນເດ້ເນາະ ຄຶດໄປຊັ້ນແຫຼະເພິ່ນກໍໄດ້ ມາຂໍອ່ອນຂໍຍອມນຳແລ້ວວ່າຊັ້ນ. ແຕ່ມື້ບໍ່ໄດ້ກ່ຽວກັນແລ້ວແມ່ນບໍ່? ຄືສົມມຸດວ່າມື້ຜູກແຂນ ມື້ຜູກອັນນັ້ນກໍບໍ່ໄດ້ເອີ້ນເພິ່ນມາບໍ່? ເອີ້ນມາຄືກັນ. ຜູ້ກະທຳຜິດຍັງບໍ່ໄດ້ມາຮ່ວມ. ໂອ້ ເພິ່ນບໍ່ທັນອອກ ທັນອອກເນາະ. ຄຳວ່າຜູກ ຜູກຢູ່ໃສ? ຢູ່ເຮືອນ ເຮືອນນອກພຸ້ນບໍ່? ພຸ້ນແຫຼະຊະ ພີ່ນ້ອງເອີຍ ເບິ່ງໄປນຳກັນເນາະ. ແຈ້ງຢູ່ໄດ໋ລະເນາະ ແຈ້ງແດ່ໄດ໋ເນາະ ພໍ FC ຊິໄດ້ເຫັນນຳແດ່ວ່າເປັນຈັ່ງໃດເນາະ ສະພາບສະຖານະການຕອນນັ້ນ. ເນາະ ເອົາ ພີ່ນ້ອງກໍເບິ່ງໄປແລ້ວກໍພິຈາລະນາເບິ່ງໄປນຳກັນເນາະ. ຄິດເຫັນ ເບິ່ງໄກຊະ ທາງຊ່າງແກ້ວກໍໄດ້ເນາະ ກໍຊິບໍ່ຢາກຈອງລ້າງຈອງຜານຊະ ເຮົາເວົ້າ ເຮົາຄິດເຫັນໃນອະນາຄົດ ກໍຊິຕັດສິນໃຈວ່າ ເອົ້າ ຍອມໆໄປຊະເນາະ ວ່າຫຍັງກໍໄດ້ວ່າຊັ້ນ. ພຸ້ນແຫຼະຊັ້ນເນາະ ຟັງໄປເດີ. ນ້ອງສາຍທອງກໍຄືກັນເນາະ ລະມັດລະວັງແດ່ ບັດນີ້ກໍໄດ້ ໃນເລື່ອງຂອງການໄປຫຼິ້ນໄປທ່ຽວ ໄປມາ ທັງໃກ້ທັງໄກ ຫົນທາງມັນມືດ ມັນອັນນັ້ນເນາະ. ຍິ່ງຢູ່ແຖວເຂດໆນີ້ ຍິ່ງທີ່ວ່າກໍແປກໆຢູ່ໄດ໋ ບໍ່ໄດ້ຄ່ອຍຄືທາງນັ້ນເຮົາປານໃດ. ໜຶ່ງມາໄວລຸ້ນແຖວນີ້ມັນ ໂອ້ ຕ່າງໆແດ່ ທາງນີ້ມັນບໍ່ຄືອັນນັ້ນປານໃດເນາະ. ກຳລັງຢາກສະຫງົບໜ້ອຍໜຶ່ງ ແມ່ນ ໄວລຸ້ນກໍຫຼາຍ ຍອມຮັບວ່າຫຼາຍ. ເລີ່ມຈະສະຫງົບໜຶ່ງແລ້ວ ເພາະວ່າເຂົາອອກໄປຫຼາຍລົດ. ໃຫ້ບໍ່ ສະຫງົບແລ້ວແຫຼະຕິ. ວານມື້ຊືນນີ້ກໍເອົາ ມາເອົາແຕ່ລົດໜຶ່ງ ຫັ້ນ ເບິດເດືອນ. ເຕັມລົດ ເຂົາເອົາຄູ່ບ້ານເນາະ ບ້ານເຮົາກໍຫຼາຍເດ້. ຫຼາຍຄືກັນ. ປ້າ ວ່າສຸດຍອດ ຕຳຫຼວດເຮັດແລ້ວບັດນີ້ວ່າ. ໂອ້ ເຂົາເຮັດຫຼາຍເດ້ ເຮັດຫຼາຍ. ກໍຊົມເຊີຍເພິ່ນຢູ່ ຜົນງານເພິ່ນ. ແມ່ນ ຊົມເຊີຍຫຼາຍ. ແມ່ນໆ ກໍເອົາ ກໍເຮັດໄປຊັ້ນແຫຼະເນາະ ໃຄກວ່າບໍ່ເຮັດຈັກດີ້ເລີຍວ່າຊັ້ນ ກໍບໍ່ເຮັດເຕັມບ້ານເຕັມເມືອງເລີຍເນາະ. ແມ່ນ. ອັນນີ້ຍັງວ່າໃຄ ກໍເບົາບາງໄປນຳ ຜູ້ເຂົາເຈົ້າຢ້ານອອກມາກໍເຂົາບໍ່ເຮັດເລີຍກໍມີເນາະ. ສາເຫດທີ່ເພິ່ນເຮັດກໍໄດ້ ພີ່ນ້ອງເອີຍ ເນາະ ນ້ອງຈ້ອຍ. ເຮີ້ຍ ບ່າວວຽງມາໄດ໋. ເພິ່ນຍັງເມົາຢູ່ບໍ່ ບ່າວວຽງ? ບ່າວວຽງ ເຮືອນນ້ອງດາວພຸ້ນບໍ່? ດຽວຍັງເມົາຄ້າງເຮືອນສາວລາຕີ. ເນາະ ໄປນຳກັນມື້ວານນີ້ກໍໄດ້ ພີ່ນ້ອງເອີຍ ເພິ່ນມາກ່ອນ ມາກັບບ່າວດີ ເພິ່ນມາພີ້ບໍ່ ວານນີ້ມາຢູ່ ວານນີ້ບໍ່ໄດ້ມາເນາະ. ໄປຫາ ອັນນີ້ກໍວ່າໄປ ໂອ້ ເປັນໄຂ້ແລ້ວ ໄຂ້ໄປ ເພິ່ນຮອດຢູ່ບໍ່? ເພິ່ນໂທມາບອກ. ໂອ້ ນ້ອງລາຕີໂທມາບອກ ນ້ອງລາຕີໂທມາບອກ. ໂດຍ ກໍພໍດີວ່າ FC ກໍຄອມເມັນຢູ່ ອ້າຍ ຮອດຊ່າງແກ້ວນີ້ໄດ້ວ່າຊັ້ນຫັ້ນນະ. ເປັນໄຂ້ ຂໍໂທດ. ຮອດຢູ່ເນາະ. ເອີ ຮອດຢູ່. ເພາະວ່າ FC ເພິ່ນກໍໜຶ່ງຄືຄິດເຫັນຕອນທີ່ວ່າທາງຊ່າງໄປເຮັດ ແມ່ນ ເຮືອນເຮັດຊານ ຄັນບໍ່ຮອດນີ້ຄືວ່າໂພດ. ນ້ອງເພິ່ນກໍຮອດຈັບເຈືອເນາະ. ຮອດ ໄປບໍ່ໄດ້ ໄປບໍ່ໄດ້. ເອີ ນອນດອຍຢູ່ ນອນເນາະ ເປັນໄຂ້ເປັນໜາວວ່າຊັ້ນພີ່ນ້ອງເນາະ. ໄປຊະ ດຽວຊິອັບເດດໃຫ້ກັບ FC ເບິ່ງກ່ອນເນາະ. ເລື້ອຍໆເດີພີ່ນ້ອງເດີເນາະ ຈັ່ງວ່າກັນອີກເທື່ອ. ເອົາ ຂໍໃຫ້ມັນຈົບມັນສິ້ນຫັ້ນແຫຼະ ບາດນີ້ກໍໄດ້ເນາະ. ໃນເລື່ອງຂອງທາງບ້ານ ໃນເລື່ອງຂອງທາງນ້ອງເສືອທອງພີ່ນ້ອງ ມືດມາແລ້ວເນາະ. ຢູ່ນານະມີອຶ່ງຢູ່ແລ້ວວ່າ ຫື ນ້ອງຈ້ອຍເນາະ. ບໍ່ ທາງນັ້ນບໍ່ນາເຈົ້າ. ໂອ້ຍ ອຶ່ງອອກແທ້ໆ ແຖວນ້ອງຈ້ອຍເອີຍ. ອໍ ແດດແທ້ນີ້ເນາະ. ໄປໆໆ ຊັ້ນ ແນວນີ້ແຫຼະພີ່ນ້ອງ ມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ຢູ່ທີ່ເຮືອນຊານລານແປ້ນເນາະ ຂອງທາງ ອັນນ່າ ນ້ອງຖ້ວຍທອງ ຖືວ່າທາງພາຍໃນກໍຄືຊິສຳເລັດເສັດສິ້ນເນາະ. ຕໍ່ຢູ່ທີ່ທາງນອກ ທາງນອກກໍຄືຊິໄດ້ປະມານຈັກສາມສີ່ຝາບໍ່ເນາະ. ແລ້ວກໍຍັງບໍ່ພໍອີກຫັ້ນນະພີ່ນ້ອງເອີຍ ແຕ່ວ່າຊາຍເຮົານີ້ໜ້າຈະພໍຢູ່ເບິ່ງນີ້ເນາະ. ເດີ ເອົາ ຈັ່ງໃດກໍມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ເຫັນເນາະ ໃນເລື່ອງຂອງທາງເຮືອນຊານລານແປ້ນນ້ອງໆເພິ່ນ. ກະໃນເລື່ອງບ້ານນ້ອງຊາຍຫຼ້າເນາະ ຍັງບໍ່ທັນໄດ້ເຮັດເທື່ອເດີພີ່ນ້ອງເດີ. ເອົາ ຈັ່ງວ່າກັນອີກເທື່ອເນາະ. ເບິ່ງໄປເລື້ອຍໆ ພີ່ນ້ອງເອີຍ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພ FC ທຸກໆທ່ານເດີພີ່ນ້ອງເດີເນາະ. ພຸ້ນພາຫຼັງມາແລ້ວເນາະ. ເອົາ ສະບາຍດີ ສະບາຍດີພີ່ນ້ອງເອີຍ. ໂອເຄເດີ.